ເຊິ່ງຕອນນີ້ຄູ່ທີສີ່ກໍຈະທຽບພວງກັນແລ້ວ ເປັນການພົບກັນລະຫວ່າງບ້ານປາກເຊືອງຢູ່ເບື້ອງຊ້າຍ ຄົກມັນຢູ່ເບື້ອງຂວາ. ເຊິ່ງບ້ານຄົກມັນນະ ປີນີ້ພົກຄວາມໝັ້ນໃຈມາເຕັມທີ່ ທີ່ຈະເອົາຊະນະປາກເຊືອງໄດ້ຫຼືບໍ່ໄດ້ ເຮົາຈະມາເບິ່ງໃນຄູ່ທີສີ່ນຳກັນວ່າ ເອົາລະ ຕອນນີ້ປ່ອຍອອກມາແລ້ວທ່ານຜູ້ຊົມ ສຳລັບຄູ່ທີສີ່ໃນຮອບທີໜຶ່ງ ເປັນການພົບກັນລະຫວ່າງບ້ານປາກເຊືອງຢູ່ທາງເບື້ອງຊ້າຍ ໂຄຈອນມາພົບກັບທາງບ້ານຄົກມັນຢູ່ທາງເບື້ອງຂວາ. ອະນຸກຳມະການພວງປ່ອຍໄດ້ປ່ອຍເອົາເຮືອທັງສອງລຳອອກມາເປັນທີ່ຮຽບຮ້ອຍໃຫ້ທ່ານຜູ້ຊົມຢູ່ທາງບ້ານໄດ້ຕິດຕາມຮັບຊົມກັນແລ້ວ. ເປັນການພົບກັນລະຫວ່າງເຮືອຊ່ວງຂອງບ້ານປາກເຊືອງ ປະສົບພົບພໍ້ປະຊັນກັບເຮືອຂອງທາງບ້ານຄົກມັນຢູ່ທາງເບື້ອງຂວາ. ຕອນນີ້ກ້າວເຂົ້າສູ່ທາງໂຄ້ງ ສັງເກດເຫັນດີໆທ່ານຜູ້ຊົມ ຢູ່ທາງເບື້ອງຂວາ ຟາກເບື້ອງຊ້າຍມືຂອງທ່ານຜູ້ຊົມຢູ່ທາງບ້ານ ນັ້ນກໍຄືເຮືອຂອງທາງບ້ານປາກເຊືອງ. ບ້ານປາກເຊືອງເລີ່ມຕີຕົວ ເລີ່ມຕີຕົວໜີຫ່າງທາງບ້ານຄົກມັນແລ້ວທ່ານຜູ້ຊົມ. ຕອນນີ້ສັງເກດກັນໃຫ້ດີໆ ຈະໜີຫ່າງໄປໃສ ຈະໜີຫ່າງໄປໃສ. ຄົກມັນບອກວ່າຂ້ອຍຍັງຢູ່ນີ້ຢູ່ ພະລະກຳລັງຍັງເຫຼືອເຟືອ. ຄົກມັນໃສ່ເສື້ອສີແດງປະສົມເສື້ອສີດຳຢູ່ທາງເບື້ອງຂວາ. ຄົກມັນບອກວ່າຊ່ຳນີ້ມັນເປັນງານນ້ອຍ ງານນ້ອຍຢູ່ສຳລັບຕອນນີ້. ເອົາລະ ມາເບິ່ງກັນວ່າຄົກມັນພະຍາຍາມທີ່ຈະໄລ່ບົດໄລ່ບຽດໄລ່ເສັ້ນໄລ່ສີ ພະຍາຍາມຕີແຮງ ຈະແຊງທາງປາກເຊືອງແລ້ວຕອນນີ້ ຈະແຊງທາງປາກເຊືອງຕອນນີ້. ແຕ່ວ່າປາກເຊືອງ ເບິ່ງກັນວ່າ ເບິ່ງສາຍຕາຂອງຫົວເຮືອ ບອກວ່າຈົດຈ້ອງໄປດ້ວຍຄວາມມຸ່ງໝັ້ນ. ເອົາແລ້ວ ຕອນນີ້ຄົກມັນຢູ່ທາງເບື້ອງຂວາ ພະຍາຍາມທີ່ຈະຕີແຮງແຊງໜີປາກເຊືອງ ຈະໄດ້ຫຼືບໍ່ໄດ້? ເປັນການພົບກັນລະຫວ່າງປາກເຊືອງຢູ່ເບື້ອງຊ້າຍ ຄົກມັນຢູ່ເບື້ອງຂວາ. ຄົກມັນຈະໜີອອກຈາກປາກເຊືອງໄດ້ຫຼືບໍ່ໄດ້ນີ້ ກະມາລຸ້ນເຊຍນຳກັນວ່າ ຢູ່ທາງສອງຟາກຝັ່ງຕອນນີ້ ຕົບມືຜືພາໃຫ້ທາງສອງທີມ. ປາກເຊືອງຢູ່ເບື້ອງຊ້າຍ ຄົກມັນຢູ່ເບື້ອງຂວາ. ເຊິ່ງເບື້ອງຂວາຂອງພວກເຮົາຕອນນີ້ສັງເກດເຫັນວ່າຈະໜີອອກຈາກປາກເຊືອງເປັນທີ່ຮຽບຮ້ອຍເນາະ. ກະຖືວ່າຕອນນີ້ຈະນຳທັນຫຼືບໍ່? ຄົກມັນຢູ່ເບື້ອງຂວາ ປາກເຊືອງຢູ່ເບື້ອງຊ້າຍ. ປາກເຊືອງຈະນຳທັນຫຼືບໍ່? ເອົາໃຈຊ່ວຍນຳກັນພວກເຮົາ. ຕອນນີ້ກະຈະກ້າວເຂົ້າສູ່ພວງທີສາມກັນແລ້ວ ອະນຸລັກ. ເອົາລະເວີຍ ເອົາລະວ່າ ຕອນນີ້ພວກເຮົາສັງເກດເຫັນກັນດີໆວ່າ ທາງບ້ານປາກເຊືອງກັບທາງບ້ານຄົກມັນເລີ່ມສູສີໜູນີ ໂດຍສະເພາະແມ່ນໃນໄລຍະນີ້ ໄລຍະ 100 ແມັດສຸດທ້າຍ ຄົກມັນເລີ່ມສັ່ງແລ້ວ ສັ່ງລູກທີມຂອງຕົນເອງແລ້ວວ່າ ຕ້ອງໜີປາກເຊືອງໃຫ້ໄດ້. ຕອນນີ້ສັງເກດເຫັນດີໆ ໂດຍສະເພາະແມ່ນຄົກມັນເລີ່ມຕີຕົວໜີຫ່າງປາກເຊືອງໄປແລ້ວ. ຕອນນີ້ທ່ານຜູ້ຊົມເອີຍ ນາຍຫົວເລີ່ມສັ່ງ ນາຍທ້າຍເລີ່ມສະບັດ ທາງກາງເລີ່ມພາຍກັນແລ້ວເດີພີ່ນ້ອງເອີຍ. ສຸດທ້າຍກໍຊ່ວງເຂົ້າ ເສັ້ນໄຊ. ເອົານະ ກໍຖືວ່າເປັນທາງດ້ານບ້ານຄົກມັນຢູ່ທາງເບື້ອງຂວາ ເສື້ອສີແດງ ປະສົມດ້ວຍເສື້ອສີຟ້າ ຊະນະທາງບ້ານປາກເຊືອງຢູ່ທາງເບື້ອງຊ້າຍ ເບື້ອງຊ້າຍ ເນາະ ເສື້ອສີແດງຄືກັນ ແຕ່ວ່າຈະມີສີເຫຼືອງສະຫຼັບເນາະ ຕົວນີ້. ເຊິ່ງເຮັດໃຫ້ໃນຄູ່ນີ້ກໍຈະເຮັດໄດ້ວ່າຜ່ານເຂົ້າໄປສູ່ຮອບທີສອງເນາະ ກໍຄືບ້ານຄົກມັນ ເນາະ. ສ່ວນການແຂ່ງຂັນຮອບທີສອງນີ້ເນາະ ມີຄົກມັນ ຄົກມັນ ເຈົ້າ ຄົກມັນນີ້ຈະໄປພົບກັບທາງປາກອູ ເຮືອຊ່ວງຂອງເມືອງປາກອູ ແມ່ນແລ້ວ ຢູ່ໃນຮອບທີສອງ. ເຊິ່ງ ສ່ວນວ່າເຮືອຂອງທາງປາກເຊືອງນີ້ຈະໄປແຂ່ງຢູ່ໃນຮອບທີສາມເນາະ. ເຈົ້າ ສຳລັບປາກເຊືອງກໍເສຍໃຫ້ຈາກທາງ ປາກເຊືອງນີ້ເສຍໃຫ້ຈາກທາງຄົກມັນ ກໍຈະໄປຢູ່ໃນຮອບທີສາມເນາະ ທີ່ຈະໄປໄດ້ໄປແຂ່ງຂັນກັນ. ກໍຖືວ່າຈົບລົງໄປເນາະ ສຳລັບຮອບທີໜຶ່ງຂອງສາຍ ກ.